ຂ້ອຍລ້ຽງ ພໍ່ແມ່ຫັ້ນໄປເອົາຜົວຢູ່ວຽງພຸ້ນແຫຼະ ຜົວໃໝ່. ເຫິງແຫຼະ ປະໃຫ້ແມ່ເຖົ້າລ້ຽງຄົນດຽວ. ໂດຍ. ໂດຍ ໂດຍ ບັດນີ້ເດ້ ສີດຳ. ອັນນີ້ມັນຕາຍແຫຼະ 6 ປີແລ້ວຕາຍ ແມ່. ແມ່ຕາຍແລ້ວ. ຂະນ້ອຍນີ້ແຫຼະລ້ຽງຈົນໃຫຍ່. ນ້ອຍກໍແມ່ເຖົ້າລ້ຽງບໍ່? ໂດຍ. ເອົາຫຍັງລ້ຽງ? ບໍ່ມີຂອງກິນອີ່ຫຍັງ ຄັນມີເງິນກໍຊື້ເອົາໄຂ່ໄກ່ຫັ້ນແຫຼະ. ໂດຍ ຄັນບໍ່ມີ ຄັນບໍ່ມີກໍຈ້ຳເກືອໝາກພິກຫັ້ນແຫຼະ. ເກືອໝາກພິກກໍຊື້ຂອງເຂົາ. ແມ່ຍັງມາໃຫ້ເດີ. ໂດຍ ໂດຍ ນີ້ລະ ຂອບໃຈແລ້ວ. ໄຂ່ແຕະໜຶ່ງ ແລ້ວກໍປາກະປ໋ອງ ແລ້ວກະນີ້ໃຫ້ຫຼານພີ່ນ້ອງເນາະ. ໂດຍ. ອັນນີ້ກໍບໍ່ແມ່ນເງິນຂອງເຮົາດອກ ເປັນເງິນຂອງອ້າຍທອມมี่ ແລ້ວກະອ້າຍເຄນນີ້ເພິ່ນ. ໂດຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນນີ້ບ່າວເຈັບເດີນທາງມາບ້ານທຸ່ງຫວາຍພີ່ນ້ອງ ເມືອງທ່າແຕງ ແຂວງເຊກອງ ເປັນບ້ານຂອງບ່າວຝົນພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວເຈັບກໍມາຫາແມ່ເຖົ້າຄົນທີ່ລ້ຽງຍາຍພີ່ນ້ອງເນາະ. ຊ່ວງນັ້ນກໍອ້າຍລີເພິ່ນເຄີຍມາພີ່ນ້ອງເນາະ. ມີແຕ່ວ່າໃຫ້ພໍ່ແມ່ພີ່ນ້ອງຕິດຕາມໄປນຳກັນວ່າຊິເປັນແນວໃດ. ໄປ ໄປພີ່ນ້ອງ ເຂົ້າໄປ. ຕອນນີ້ກໍແມ່ເຖົ້າເພິ່ນຢູ່ໃນພີ່ນ້ອງເນາະ. ສະບາຍດີເດີ. ສະບາຍດີຄັບ. ສະບາຍດີຄັບ. ສະບາຍດີເດີ. ສະບາຍດີນ້ອງໆ. ເຂົ້າກິນນ້ຳ ລ້ຽງຫຼານ. ໄດ້ ໄດ້. ອ້າວ ແມ່ ຂໍອະນຸຍາດເຂົ້າກ່ອນ. ໂອ້ ໄດ້ຫຍັງກິນແມ່ເຖົ້າ? ໄຂ່ໄກ່. ໄຂ່ໄກ່. ບໍ່ເປັນລ້ຽງລູກຫຼານ. ແມ່ເຖົ້າລ້ຽງຫຼານບໍ່? ໂດຍ. ໂທ້ ກິນເຂົ້າຕາຮັກຕາແພງແທ້ເນາະ. ກະໂດຍ ພວກຫຼານເວົ້າໂດຍ. ນະ ທາງທີມງານເຮົາກໍເຄີຍມາຫາແລ້ວເທື່ອໜຶ່ງພີ່ນ້ອງເນາະ. ອ້າຍລີເພິ່ນມາຫາ ແຕ່ວ່ານັບຈາກນັ້ນກໍບໍ່ໄດ້ມາຢາມມາແວ່ເລີຍ. ໂດຍ ໂດຍ. ແມ່ເຖົ້າຈັກປີແລ້ວ? ເວົ້າ 70 ກວ່າ ຄືອັນນັ້ນຕອນບວດຢູ່ວັດ ວ່າບໍ່ເຖິງຫັ້ນນະ ເພິ່ນວ່າ 60 60 ອາຍຸຫັ້ນ ສ່ຳນັ້ນ. ເຂົາຄົນອື່ນເວົ້າ ຄົນອື່ນເຂົາບໍ່ຮູ້ນຳແມ່ດອກ. ມີແຕ່ເຮົາແຫຼະຮູ້. ແຕ່ວ່າຊ່ວງນັ້ນນີ້ ຄົນແບບວ່າລຸ້ນຫຼັງນີ້ນະ ຫຼືວ່າລຸ້ນກ່ອນບໍ່ຄ່ອຍໄດ້ຮູ້ອາຍຸປານໃດ. ແຕ່ວ່າລຸ້ນຫຼັງນີ້ເຂົາຊິຮູ້ອາຍຸ ລຸ້ນກ່ອນຄື ແມ່ນ ພໍ່ແມ່ເຮົາມີແຕ່ປະມານເອົາ. ປະມານເອົາຫັ້ນແຫຼະ. ອັນນີ້ຫຼານເບິດບໍ່ນີ້? ໂດຍ. ໂດຍ ລ້ຽງຄົນດຽວ. ຜູ້ໜຶ່ງໄປໃສລະຜູ້ໜຶ່ງ? ຜູ້ໜຶ່ງໄປຮຽນ. ໄປຮຽນແລ້ວ. ໂດຍ. ໂດຍ ໂດຍ. ຜູ້ນີ້ຊື່ຫຍັງນີ້ ຜູ້ນີ້? ວ່າຊື່ໃໝ່ ອັນນັ້ນຂອງຂະນ້ອຍວ່າເມີລ ຫາກຂອງພໍ່ເພິ່ນຫັ້ນບໍ່ແມ່ນ. ອັນນີ້ວ່າວະ ອັນນີ້ພີອາ ຊື່ ເມີລ ວະ ພີອາ. ເມີລນີ້ ພໍ່ແມ່ລາວຍັງຢູ່ບໍ່? ແມ່ລາວໄປໃສ? ແມ່ຫັ້ນປະພໍ່ຫັ້ນບໍ່ມີໃຜລ້ຽງ ຂ້ອຍລ້ຽງ. ພໍ່ແມ່ຫັ້ນໄປເອົາຜົວຢູ່ວຽງພຸ້ນແຫຼະ ຜົວໃໝ່. ເຫິງແຫຼະ. ປະໃຫ້ແມ່ເຖົ້າລ້ຽງຄົນດຽວ. ໂດຍ. ໂດຍ ໂດຍ. ບັດນີ້ເດ້ ສີດຳ. ອັນນີ້ມັນຕາຍແຫຼະ 6 ປີແລ້ວຕາຍ ແມ່. ແມ່ຕາຍແລ້ວ. ຂະນ້ອຍນີ້ແຫຼະລ້ຽງຈົນໃຫຍ່. ນ້ອຍກໍແມ່ເຖົ້າລ້ຽງບໍ່? ໂດຍ. ເອົາຫຍັງລ້ຽງ? ບໍ່ມີຂອງກິນອີ່ຫຍັງ ຄັນມີເງິນກໍຊື້ເອົາໄຂ່ໄກ່ຫັ້ນແຫຼະ. ໂດຍ ຄັນບໍ່ມີ ຄັນບໍ່ມີກໍຈ້ຳເກືອໝາກພິກຫັ້ນແຫຼະ. ເກືອໝາກພິກກໍຊື້ຂອງເຂົາ. ແມ່ນໆ ຊື້ ບໍ່ໄດ້ປູກເອງບໍ່? ປູກມັນບໍ່ເກີດ. ໂດຍ ໂດຍ. ເຮືອນຊານ ເຂົ້ານ້ຳກໍບໍ່ມີ. ດຽວນີ້ບໍ່ມີເລີຍ ເຂົ້ານ້ຳກໍບໍ່ມີ ມັນຕົ້ນອີ່ຫຍັງກໍບໍ່ມີ. ໂດຍ ນອນຢູ່ນີ້ບໍ່? ກອງ ປະມານນີ້ກໍໂອເຄຢູ່ ບ່ອນນອນນີ້ກໍໄດ້ ທາງນັ້ນກໍເຮືອນ. ໂອ້ຍ ໄມ້ກັນສັ່ນມັນຢາກເພພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ພີ່ນ້ອງຈັບເອົາດີກວ່າເນາະ ໄມ້ກັນສັ່ນມັນຢາກເພເບິດນະ. ທີມງານເຮົາກໍໜ້ອຍນັກກໍຊິມີຄົນໃສ່ ຄັນບໍ່ຊື້ໃໝ່. ໂດຍ. ສະແດງວ່ານີ້ແມ່ເຖົ້ານີ້ລ້ຽງຄົນດຽວເລີຍ. ໂດຍ. ເມື່ອຍບໍ່ລ້ຽງຫຼານ? ຖອນບໍ່ເປັນຕາໃຊ້ ມີແມ່ຫັ້ນ ຜູ້ໜຶ່ງຕາຍ ຜູ້ໜຶ່ງຍັງ ຫາກະປະແລະ ປະເຫິງແຫຼະ. ໂດຍ ເມື່ອຍບໍ່ແມ່ເຖົ້າລ້ຽງຫຼານ? ເມື່ອຍແຫຼະ ບໍ່ເປັນເຮັດແນວໃດ ພະຍາຍາມຫັ້ນແຫຼະ. ຄັນບໍ່ມີແຫຼະແມ່ເຖົ້າລ້ຽງ ໃຜອີກຊິລ້ຽງຫຼານ? ໂດຍ ໂດຍ ເປັນກຳລັງໃຈໃຫ້ເດີແມ່ເຖົ້າເອີຍ. ໂດຍ ໂດຍ. ໂດຍ ແຕ່ກໍຍັງດີຢູ່ ມີໄຂ່ກິນ. ທຳງານບໍ່ແຕ່ລະມື້? ຕອນທຳງານກໍມີ ຄັນບໍ່ເຈັບບໍ່ໄຂ້ກໍທຳງານຂອງເຂົາ ຄັນບໍ່ທຳງານກໍບໍ່ໄດ້ລ້ຽງແລະລູກຫຼານ. ຕາຍຕົ້ນ ບໍ່ຮູ້ອີ່ຫຍັງເລີຍ ໄຮ້ດຽງສາຢູ່ພີ່ນ້ອງເອີຍ. ແມ່ນ. ນີ້ກໍບໍ່ມີແມ່ພີ່ນ້ອງ ແມ່ລາວເສຍແລ້ວ ຂໍໂທດເດີ. ນີ້ເສຍ ທາງນັ້ນນີ້ໄປເອົາ ຕອນເສຍແມ່ຫັ້ນ ກຳລັງອັນນັ້ນ ຄານຫັ້ນນະ ຕອນເສຍແມ່ ກຳລັງຄານ. ຄານໄດ້ເນາະ. ໄດ້ ຫາກບໍ່ທັນຮູ້ຈັກແມ່ ຫຼືຕາຍ ຫຼືແນວໃດກໍບໍ່ຮູ້. ໂດຍ ໂດຍ. ບັດມື້ຖາມແມ່ຫັ້ນໄປຂີ່ລົດ ເພິ່ນວ່າ ເພິ່ນບໍ່ຮູ້ຕາຍແມ່. ຜູ້ເສື້ອດຳນີ້ ຊື່ຈັ່ງໃດ ລືມລະ. ວະຫັ້ນນະ. ຊື່ວະ. ນີ້ເດ້ ເມີລ. ນີ້ ເມີລ ເມີລ ເມີລ. ຜູ້ໜຶ່ງໄປໂຮງຮຽນແລ້ວ. ໂດຍ. ໄປລະ ໄປຮຽນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງບໍ່? ລືມລະ ດົນລະບໍ່ໄດ້ມາຫາ ເປັນປີແລ້ວ ນັບແຕ່ ໂດຍ ລີເພິ່ນ ຫຼາຍເດືອນ. ກິນ ກິນ ກິນ. ສະຫຼັບແລ້ວ. ລ້ຽງຫຼານຄົນດຽວ ສູ້ຊີວິດ ຕົວເອງຍັງຊິເອົາບໍ່ລອດພີ່ນ້ອງ ເຖົ້າແຮງແລ້ວ ແຕ່ວ່າຍັງມີພາລະອີກ ມາລ້ຽງຫຼານອີກ. ອໍ ໂທ້ ພີ່ນ້ອງເອີຍ. ເຮັດກິນຢູ່ນີ້ບໍ່ແມ່ເຖົ້າ? ໂດຍ. ຍັງບໍ່ຂອງກິນນີ້? ບໍ່ມີ ໝົດແຫຼະ. ນີ້ຍັງໜ້ອຍໜຶ່ງ ພໍດີຫຼານກິນມາແຕ່ໂຮງຮຽນຈັ່ງນັ້ນ. ໂດຍ. ບ່າວເຈັບເດີນທາງມາແຕ່ເຊົ້າພີ່ນ້ອງ ເພາະວ່າເຮົາຢາກໄປພຸ້ນແຫຼະ ເດີນທາງໄປ ໂດຍ. ຫານ້ອງໃໝ່ ເວົ້າເລື່ອງງົບ ໂທຫາຜູ້ໃຫຍ່ ເພາະວ່າເຮົານັດກັນເມື່ອວານໂທບໍ່ຕິດພີ່ນ້ອງ ອ້າຍເພິ່ນນອນນະ. ໃຕ້ຕົ້ນນີ້ພີ່ນ້ອງ. ຮຽນ ຍັງຮຽນບໍ່ແມ່ເຖົ້າ? ພວກນີ້ບໍ່? ແມ່ນ ພວກນີ້ຮຽນບໍ່? ແຕ່ກ່ອນນັ້ນຮຽນ ບັດອັນນັ້ນ ບັດພວກນີ້ຂາດ ອັນມືເຈັບໄຂ້ມັນຂາດ ຫາກອັນນັ້ນແມ່ເຖົ້າອັນບໍ່ໄດ້ໄປສະເໜີຄູ ຂາດເລີຍ ອອກເລີຍ ຂາດເລີຍ ກໍພໍດີເຂົາໄໝ້ ມັນໄໝ້ຜູ້ລະ 300,000 ກໍເລີຍເຂົາບໍ່ໄດ້ໃຫ້ເງິນດຽວນີ້ ກໍເລີຍເພິ່ນອອກເລີຍ ບໍ່ໄດ້ຮຽນ ບໍ່ໄດ້ເຂົ້າຮຽນ ແນວນັ້ນ. ໂດຍ ໂດຍ ເຂົ້າໃຈລະ ໂດຍ ໂດຍ. ດອກໄຟບໍ່ນີ້? ແມ່ນ. ສີແດງນີ້. ສີຂາວອັນນັ້ນ ຖືກໄມ້ອັນນັ້ນ ຄວັນໄມ້ອັນແຫຼະ. ໂດຍ ໂດຍ. ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ຍັງຢູ່ເຮືອນ ໄປອັນນັ້ນຊ່ອຍເຂົາ ເຂົາປັ່ນມັນຕົ້ນຫັ້ນນະ. ເຈົ້ານ້ອຍບໍ່? ເອີ. ໂດຍ ໂດຍ. ມັນຕົ້ນແມ່ເຖົ້າເດ້? ຫຼາຍຢູ່ບໍ່? ບໍ່ແມ່ນ ບໍ່ແມ່ນຂອງແມ່ເຖົ້າ ອັນນີ້ຂອງອັນນັ້ນ ລູກຢູ່ນຳກັນຫັ້ນນະ. ອໍ ຫາກເພິ່ນຫັ້ນເຄີຍກໍເກັບກາເຟແມ່ເຖົ້າເພິ່ນ ບອກໃຫ້ໝູ່ຂ້ອຍໄປຫຼົກຫັ້ນນະ ໄປຫຼົກຊອຍນີ້ກໍ ຄັນມີເງິນນີ້ກໍປັນກັນແນວນັ້ນ. ອໍ ລູກທີ່ເອົາຜົວຢູ່ຫັ້ນ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ເມື່ອກີ້ກະບ່າວຕູນໂທມາພີ່ນ້ອງເນາະ. ໂດຍ. ເພາະວ່າບ່າວຕູນຊວນພຸ້ນແຫຼະໄປບ້ານແບງ ເພາະວ່າມີງົບຊື້ເຂົ້າໃຫ້ນ້ອງຄົນໜຶ່ງພີ່ນ້ອງເນາະ. ກິນເຂົ້າລຽບຮ້ອຍແລ້ວ ນາງສຸພາບເນາະ. ເຫງົານະ. ນາງ ໂດຍ ໂດຍ. ບໍ່ຈັກຊິເວົ້າຊິວ່າເລີຍພີ່ນ້ອງ ບໍ່ຮູ້ຫຍັງເລີຍເດັກນ້ອຍນະ. ແມ່ນ ເດັກນ້ອຍມີແຕ່ຮ້າຍກັນ ຫຍອກກັນ. ບໍ່ຕິເດັກນ້ອຍພີ່ນ້ອງນະ ຍັງບໍ່ທັນຮູ້ຫຍັງ. ແຕ່ຄົນທີ່ທຸກໃຈນີ້ແມ່ເຖົ້ານີ້ ຄົນທີ່ດູແລ ບໍ່ຮູ້ວ່າແຕ່ລະມື້ນີ້ລາວຊິເອົາຫຍັງລ້ຽງພີ່ນ້ອງນະ. ເພາະວ່າມັນຍາກເລີຍນະ ຄົນເຖົ້າແລ້ວກໍມາລ້ຽງຫຼານພີ່ນ້ອງນະ. ໂດຍ. ໄກຕົນຢູ່. ໄປຫາຮັບຈ້າງ ບໍ່ໄດ້ລ້ຽງແຫຼະລູກຫຼານ. ໂດຍ ມີຢູ່ບໍ່ຄົນອື່ນເອົາມາໃຫ້ອີ່ຫຍັງມີບໍ່? ແບບແນວກິນແນວຢາກອີ່ຫຍັງມີບໍ່? ມີຜູ້ອີ່ຕົນກໍມີມາຊ່ວຍ ຜູ້ບໍ່ອີ່ຕົນກໍບໍ່ໄດ້ມາຊ່ວຍດອກ. ໂດຍ ໂດຍ. ຄັນບໍ່ຊື້ເອົາຫັ້ນນະ. ໂດຍ ມີແຕ່ຊື້ເລີຍ. ຫາບໍ່ໄດ້ເນາະເຂດນີ້ເນາະ. ບໍ່. ມີແຕ່ຊື້ ມີເງິນແລ້ວກໍຊື້ພີ່ນ້ອງ. ຍາມແຄມແລ້ວດຽວນີ້ຫາກ ຂະນ້ອຍແດ່ ມັນເຖິງເຖົ້າ ມັນກໍເຖິງຕາກໍບໍ່ເຫັນຮຸ່ງຫຍັງ. ໂດຍ ບໍ່ໄດ້ໄປ ໂດຍ ບໍ່ໄດ້ໄປຫາໄປເອົາດອກແຄມ. ດອກແຄມຫັ້ນບໍ່? ໂດຍ. ໂດຍ ໂດຍ. ບໍ່ແມ່ນຄືແຕ່ກີ້ຫັ້ນ ຕາຮຸ່ງແລ້ວກໍໄດ້ໄປຫາ. ໂດຍ ບໍ່ໄດ້ໄປຫາແລ້ວດຽວນີ້ຫັ້ນນະ. ໂດຍ. ຍາມແຄມອີ່ຫຍັງກໍບໍ່ໄດ້ໄປຫາເງິນ. ໂດຍ. ຄັນໄດ້ໄປຫາແຄມກໍໄດ້ເງິນ ຫາກບໍ່ໄດ້ໄປຫາໄປຕັດນີ້ກໍບໍ່ໄດ້ແລ້ວດຽວນີ້. ຄັນບໍ່ມີພວກລູກຫຼານຊ່ວຍນີ້ກໍຕາຍແລ້ວ ພວກອັນນັ້ນ ລູກຫຼານຂ້ອຍ. ໂດຍ ໂດຍ ໂດຍ. ກໍສຸດລູກຫັ້ນແຫຼະ. ເຮົາກໍບໍ່ມີເດ້ ລູກນີ້ກໍໄດ້ ແຕ່ມາຖ່າຍໃຫ້ FC ໄດ້ເບິ່ງຊື່ໆ ພີ່ນ້ອງເນາະ. ໂດຍ. ສ່ຳໃດມີໃຫ້ກໍຂອບໃຈ. ແຕ່ບໍ່ມີຫຍັງໃຫ້ອັນຕິ. ຄັນບໍ່ມີແນວໃຫ້ກໍບໍ່ເປັນຫຍັງດອກ. ບໍ່ໃຫ້ບໍ່? ບໍ່ໄດ້ໃຫ້ອີ່ຫຍັງ. ເຮົາກໍມາຫຼິ້ນມາຢາມຊື່ໆເດີ. ໂດຍ. ໂດຍ ໂດຍ ໂດຍ. ແຕ່ຕອນນັ້ນນີ້ບໍ່ຮູ້ຫຍັງເລີຍພີ່ນ້ອງ ຍັງນ້ອຍຢູ່. ຜູ້ຍິງບໍ່ນີ້ຕັດຜົມນີ້? ອັນນີ້ບໍ່? ບໍ່ ທາງກາງ. ໂດຍ. ຜູ້ຍິງໝົດນີ້. ຜູ້ຍິງ. ຜູ້ຍິງ. ນີ້ກໍຜູ້ຍິງ. ອັນນີ້ຜູ້ຊາຍ. ອໍ ຜູ້ຍິງສອງຄົນ. ສາມກັບອັນໄປຮຽນຫັ້ນນະ. ອໍ ໂດຍ ໂດຍ. ໂອເຄ ມີແຕ່ວ່າຊິເອົາເຄື່ອງເລັກໆນ້ອຍໆໄປເອົາກັນເດີ. ໂດຍ. ມາມອບ. ໂດຍ ໂດຍ. ພີ່ນ້ອງ ມາໃໝ່ແລ້ວໜຶ່ງ. ໂດຍ. ໃສ່ຜູ້ໃດ? ນີ້ຜູ້ມາໃໝ່. ມາແຕ່ໂຮງຮຽນບໍ່? ໄປ ໂດຍ. ໂດຍ. ຮຽນຫ້ອງໃດລະ? ຫ້ອງໃດລະ? ໄປເຮົາ ປ.1. ຫ້ອງໃດເນາະ? ປ.1. ປ.1 ເປັນນະບໍ່? ອ່ານໄດ້ບໍ່? ໄດ້. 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 ຄົບໜ້າຄົບຕາແລ້ວ. ໂດຍ. ບໍ່ໄດ້ໃສ່ເສື້ອ ພີ່ນ້ອງ ກໍເລີຍໃຫ້ຕຸ້ມແພ ຢ້ານມັນຕິດເຫຼືອງ ພີ່ນ້ອງ. ໂອເຄ ບາດນີ້ລູກກໍບໍ່ມີຫຍັງມາໃຫ້ເດີ. ໂດຍ ໂດຍ. ນີ້ແຫຼະ ຂອບໃຈແລ້ວ. ໄຂ່ແຕະໜຶ່ງ ແລ້ວກໍປາກະປ໋ອງ ແລ້ວກະນີ້ໃຫ້ຫຼານພີ່ນ້ອງເນາະ. ໂດຍ. ອັນນີ້ກໍບໍ່ແມ່ນ ຂອບໃຈແລ້ວ ບໍ່ແມ່ນເງິນຂອງເຮົາດອກ ເປັນເງິນຂອງອ້າຍທອມมี่ ແລ້ວກະອ້າຍເຄນນີ້ເພິ່ນ. ໂດຍ. ຝາກເງິນໃຫ້ບໍ່ເຈັບໄປຊ່ວຍເຫຼືອ ແລະ ແຈກຢາຍເທື່ອລະເລັກເທື່ອລະນ້ອຍ. ແຕ່ວ່າບໍ່ຮູ້ວ່າເຮົາຊື້ເບິດເທົ່າໃດ ເຮົາຊິໄປຖາມໃໝ່ ເພາະວ່າເຮົາຊື້ຢູ່ຮ້ານຂ້າງໆນີ້ ບໍ່ຈື່ແລ້ວລາຄາເທົ່າໃດ ແຕ່ເຮົາຊິຈົດໄວ້ວ່າເບິດເທົ່າໃດແລ້ວ ພີ່ນ້ອງເນາະ. ຈັ່ງຊິແຈ້ງສູ່ອ້າຍເພິ່ນ ພີ່ນ້ອງເອີຍ. ອ້າວ ແມ່ເຖົ້າ ດື່ມເປັນຢູ່ບໍ່? ເປັນແຫຼະ ເປັນ. ແບ່ງໃຫ້ຫຼານອີກຄົນລະປ໋ອງ. ໂດຍ. ເຫຼືອນັ້ນກະເພິ່ນລະ ອັນນີ້ ນີ້ ກິນໄດ້ຈັກມື້ນີ້? ມື້ ປະມານເອົາແຕ່ລະປ໋ອງຫັ້ນແຫຼະ. ມື້ລະປ໋ອງ. ມື້ໜຶ່ງຫັ້ນກະສອງປ໋ອງ ປະຢັດຫັ້ນເດ້. ປະຢັດແຫຼະສອງປ໋ອງ. ປະຢັດໃນຕອນເຊົ້າ ໃນຕອນແລງນີ້. ໂດຍ ໂດຍ ໂດຍ. ຄັນບໍ່ປະຢັດນີ້ກະບໍ່ຫຼາຍປານໃດດອກ. ໂດຍ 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 ຕ້ອງປະຢັດຫັ້ນແຫຼະ. ນີ້ເດ້ ນີ້ ຄືກັນຫັ້ນແຫຼະ. 30 ຕົວນີ້ມີ 30. ແກະເບິ່ງ ຈັກມັນເສຍແລ້ວບໍ່ຈັກ. ບໍ່ເສຍແນ່. ຍັງຄົບບໍ່? ຍັງຄົບ 30. ດີໃຈບໍ່? ໂດຍ ໂດຍ ດີໃຈແຫຼະ ຂອບໃຈ. ດີໃຈ. ລູກຫຼານມາຊ່ວຍ. ໂດຍ ໂດຍ. ກໍດີໃຈແຫຼະ. ຄັນບໍ່ຊ່ວຍນີ້ກະ ຂະນ້ອຍກໍບໍ່ເປັນລ້ຽງລະຫຼານ. ໂດຍ ມີແຕ່ວ່າໃຫ້ແມ່ເຖົ້າຂອບອົກຂອບໃຈແມ່ ອ້າຍທອມมี่ກັບອ້າຍເຄນນີ້ເດີ. ນີ້ເບິ່ງໃສ່ນີ້ແລ້ວກໍນົບມືຂອບອົກຂອບໃຈ. ຂອບໃຈເດີ. ໂດຍ ໂດຍ ໂດຍ. ໄອ້ຕົ້ນພີ່ນ້ອງເນາະ ລ້ຽງຫຼານສີ່ຄົນພີ່ນ້ອງ. ຄືຮູ້ຫັ້ນແຫຼະພີ່ນ້ອງ ຜູ້ເປັນແມ່ ຫຼືວ່າແມ່ເຖົ້ານີ້ລ້ຽງຫຼານລ້ຽງລູກໄດ້ເບິດ. ບັດຈຸລູກນີ້ໃຫຍ່ມາບາງທີກໍລ້ຽງແມ່ເພິ່ນບໍ່ໄດ້ພີ່ນ້ອງເອີຍ. ຈັກຊິວ່າເລີຍພີ່ນ້ອງເອີຍ. ຮັກແມ່ເຖົ້າຢູ່ບໍ່? ຮັກບໍ່ແມ່ເຖົ້ານີ້? ຮັກ. ຮັກບໍ່? ຮັກ. ຮັກແຮງບໍ່? ແຮງ. ໂດຍ ໂດຍ ດີແລ້ວ. ແມ່ເຖົ້າຮັກຫຼານຢູ່ບໍ່? ໂດຍ ຄັນບໍ່ຮັກໃຜອີກຮັກ? ໂດຍ ຮັກແຮງບໍ່? ຮັກແຮງຫັ້ນແຫຼະລູກຫຼານ. ໂດຍ ໂດຍ. ບໍ່ໄດ້ຕີ ບໍ່ໄດ້ຮ້າຍ. ບໍ່ເຄີຍເລີຍ? ບໍ່. ແມ້ແຕ່ເອົາໄມ້ແຊະ? ບໍ່ ໄມ້ແຊະກໍບໍ່ເອົາດອກ. ຄັນພວກເພິ່ນຮ້າຍກັນນີ້ກໍວ່າ ຢ່າຕີກັນແນວນັ້ນມີ. ໂດຍ ໂດຍ. ແຕ່ບໍ່ໃຫ້ຕີກັນ ບໍ່ໃຫ້ຜິດກັນ. ນອນຢູ່ນີ້ບໍ່ແມ່ເຖົ້າ? ໂດຍ. ໄປ ບັດນີ້ລູກກໍຊິກັບກ່ອນເດີ. ໂດຍ ໂດຍ ຂອບໃຈເດີ. ໂດຍ ໂດຍ ມື້ໜ້າ ມື້ເນີ ບາງທີມີເງິນຄຳກໍຊິມາຢາມໃໝ່. ໂດຍ. ເດີ. ໂດຍ ໂດຍ. ເມືອກ່ອນເດີ. ໂດຍ ເປ້ກະເດີ ເປ້ ຂອບໃຈ. ບໍ່ໄດ້ໃສ່ເສື້ອອີກແລ້ວ. ນົບເປັນບໍ່? ເປັນ. ອ້າວ ຂອບໃຈເດີ. ວ່າເບິ່ງ ຂອບໃຈເດີ ຜູ້ໃຫຍ່ໃຈບຸນ. ຂອບໃຈ. ຂອບໃຈ. ໄປ ບາດນີ້ ຂອບໃຈ ກັບກ່ອນເດີ ຂອບໃຈເດີ. ຂອບໃຈຫຼາຍໆ ມາແມ່ເຖົ້າ. ເຮັດອັນນັ້ນ ກັບກ່ອນເດີ. ໂດຍ ໂດຍ. ມາ ຊິຖ່າຍຮູບມາ. ນັ່ງດີໆເດີ. ນັ່ງປະອີກ. ນັ່ງດີໆເດີ ຊິຖ່າຍຮູບເດີ. ຍັງໄງຖ່າຍ. ໂດຍ ນົບໄວ້. ນົບ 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 ໜຶ່ງ ສອງ ໂອເຄ ໂດຍ ໄປກັບກ່ອນເດີ. ໂດຍ. ບາຍບາຍເດີນ້ອງໆເດີ ບາຍບາຍ. ບາຍບາຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ອ້າຍທອມมี่ ແລະ ອ້າຍເຄນນີ້ເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ອ້າຍທັງສອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍທັງສອງຄົນຮ້ອຍເທົ່າພັນເທົ່າແດ່ເດີ ສາທຸນະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ເດີນທາງຕໍ່ໄປ ວ່າຊິໄປຊ່ອຍເຫຼືອ ຫຼືວ່າແບ່ງປັນໃຫ້ແມ່ເຖົ້າຄົນໜຶ່ງທີ່ຢູ່ຄົນດຽວຕໍ່ ພີ່ນ້ອງເນາະ. ໄປ ພໍ້ກັນຄລິບໜ້າເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີ ບາຍບາຍ ພີ່ນ້ອງ.